ງານບຸນສົມໂພດພະພຸດທະຮູບ ຕິດພັນກັບງານເຖລາໂຫດສົງ ບວດພະ ແລະ ງານຜ້າປ່າສາມັກຄີ ຢູ່ທີ່ວັດໂພສີໄຊຍາລາມ ບ້ານໂພນບົກ ເມືອງ ແລະ ແຂວງສາລະວັນ, ເຊິ່ງໄດ້ຈັດຂຶ້ນດ້ວຍບັນຍາກາດຄຶກຄື້ນເບີກບານມ່ວນຊື່ນໃນອາທິດຜ່ານມານີ້ ເພື່ອເປັນການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນດີງາມຂອງຊາດ, ຍົກສູງຄຸນຄ່າທາງດ້ານວັດທະນະທຳ, ໂດຍມີພະອາຈານ ສິນນະສີ ຍອດສະຫງ່າ ເຈົ້າອະທິການວັດໂພສີໄຊຍາລາມ ບ້ານໂພນບົກ ເມືອງ ແລະ ແຂວງສາລະວັນ ເຊິ່ງເປັນເຈົ້າພາບເຈົ້າສັດທາເຂົ້າຮ່ວມເປັນສັດທາຫຼັກໃນງານ. ເຂົ້າຮ່ວມມີຄະນະສົງຈາກແຂວງ, ເມືອງ ແລະ ພະສົງສາມະເນນທີ່ນິມົນຈາກວັດແຫ່ງຕ່າງໆ. ພ້ອມນັ້ນກໍມີອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ ແລະ ອອກຕົນຍາດໂຍມຊາວບ້ານໂພນບົກ ແລະ ບ້ານອ້ອມຂ້າງເຂົ້າຮ່ວມເປັນເຈົ້າພາບເຈົ້າສັດທາຢ່າງຫຼວງຫຼາຍ. ພະອາຈານ ສິນນະສີ ຍອດສະຫງ່າ ເຈົ້າອະທິການວັດໂພສີໄຊຍາລາມ ບ້ານໂພນບົກ ໄດ້ໃຫ້ຮູ້ວ່າ ການຈັດບຸນໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນທາງສາສະໜາ ເພື່ອສືບທອດວັດທະນະທຳອັນດີງາມຂອງຊາດ ກໍຄືຂອງທ້ອງຖິ່ນ ໃຫ້ຍືນຍົງຄົງຢູ່ກັບຄົນລາວຕະຫຼອດໄປ, ເສີມສ້າງບຸນກຸສົນ, ບຸນບາລະມີໃຫ້ສູງສົ່ງ, ເຮັດໃຫ້ອອກຕົນຍາດໂຍມໄດ້ເຂົ້າເຖິງຄຸນພະພຸດ, ພະທຳ, ພະສົງ, ຄຸນບິດາມານດາ, ຄູບາອາຈານ, ຮູ້ເຖິງຮີດຄອງປະເພນີ, ບາບບຸນຄຸນໂທດ ແລະ ສິ່ງທີ່ເປັນປະໂຫຍດໃຫ້ແກ່ພຸດທະສາສະໜາ. ມື້ນີ້ທາງວັດຂອງເຮົາ ວັດສີໂພໄຊຍາລາມ ບ້ານໂພນບົກ ເມືອງ ແລະ ແຂວງສາລະວັນ ໄດ້ມີງານສົມໂພດພະພຸດທະຮູບ ແລະ ກະມີງານເຖລະໂຫດສົງພະສອງອົງ ແລະ ກະມີງານບວດ ແລະ ກະງານຜ້າປ່າສາມັກຄີຂອງຊາວບ້ານໂພນບົກ ແລະ ບ້ານໃກ້ບ້ານໄກ ເວົ້າສະເພາະກະຊາວພຸດ ທີ່ມີຄວາມສະໝານສາມັກຄີຈັດຕັ້ງບຸນກຸສົນນີ້ຂຶ້ນ ເພື່ອເສີມສ້າງບຸນກຸສົນ ບຸນບາລະມີໃຫ້ສູງສົ່ງ. ກິດຈະກຳມື້ນີ້ມີຄວາມໝາຍຄວາມສຳຄັນ ເຮັດໃຫ້ປະຊາຊົນເຮົາໄດ້ເຂົ້າເຖິງຄຸນພະພຸດ ພະທຳ ພະສົງ, ຄຸນບິດາມານດາ ຄູບາອາຈານ, ໄດ້ຮູ້ເຖິງຮີດຄອງປະເພນີ, ບາບບຸນຄຸນໂທດ ແລະ ສິ່ງທີ່ເປັນປະໂຫຍດແກ່ພະພຸດທະສາສະໜາ, ແກ່ສັງຄົມປະເທດຊາດ. ສະນັ້ນ ອາດຕະມາພາບຮູ້ສຶກພາກພູມໃຈ ແລະ ຂໍອະນຸໂມທະນາ ຂອບອົກຂອບໃຈມາຍັງພໍ່ແມ່ຄູບາອາຈານ, ຄະນະສົງ ທີ່ໄດ້ສະຫຼະເວລາມາຮ່ວມປັດຈຸປັດໄຈ ທັງຕະຫຼອດເຖິງຍາດໂຍມ ອຸບາສົກອຸບາສິກາ ທີ່ໄດ້ສະຫຼະເວລາເຮັດໂຮງທານ, ສະຫຼະປັດຈຸປັດໄຈມາສ້າງສາວັດວາພຸດທະສາສະໜາແຫ່ງນີ້ ໃຫ້ມີຄວາມຈະເລີນງອກງາມຍິ່ງໆຂຶ້ນໄປ. ການຈັດບຸນໃນຄັ້ງນີ້ຍັງເປັນການສົມທົບທຶນຮອນເຂົ້າໃນການບູລະນະສ້າງວັດວາອາຮາມພາຍໃນວັດໂພນບົກ ໃຫ້ມີຜົນສຳເລັດ ແລະ ມີຄວາມຈະເລີນຮຸ່ງເຮືອງເປັນກ້າວໆ. ສ່ວນກິດຈະກຳພາຍໃນງານມີຄື ໃນຕອນເຊົ້າໄດ້ມີການກະກຽມວັດຖຸເຄື່ອງຂອງຕ່າງໆ, ຕັ້ງກອງຫຸດກອງບວດ, ຕັກບາດຖວາຍສັງຄະທານ, ຄົບງານຕາມຮີດຄອງປະເພນີ. ໃນຕອນບ່າຍກໍໄດ້ມີການແຫ່ຜ້າປ່າສາມັກຄີ, ເຖລະໂຫດສົງພະອາຈານຈຳນວນສອງອົງ ຄືພະອາຈານ ສິນນະສີ ຍອດສະຫງ່າ ຈາກສົມເດັດຂຶ້ນມາເປັນຊາ ແລະ ພະອາຈານ ບົວວັນນະສີ ຍອດສະຫງ່າ ຈາກຄູບາຂຶ້ນມາເປັນສົມເດັດ. ໃນຕອນຄ່ຳຄືນກໍໄດ້ມີການຈັດພິທີສົມໂພດພະພຸດທະຮູບຕະຫຼອດແຈ້ງ, ໄດ້ມີພິທີທາງສາສະໜາ, ຫົ່ມຂາວ, ບວດຂາວ, ໄຫວ້ພະຮັບສິນ, ຖວາຍພະພຸດທະຮູບ, ສູດປະລິດຕະມົງຄຸນ, ຟັງທຳມະເທສະໜາຈາກພະອາຈານ ໃນຫຼັກພະທຳຄຳສັ່ງສອນຂອງພະພຸດທະເຈົ້າທີ່ສັ່ງສອນໄວ້ ເພື່ອເປັນຄະຕິສອນໃຈໃຫ້ກັບຊາວພຸດ. ຈາກນັ້ນກໍໄດ້ເຂົ້າສູ່ການໄຕ້ທຽນໄຊ ແລະ ສົມໂພດພະພຸດທະຮູບຕະຫຼອດແຈ້ງ. ການຈັດງານບຸນໃນຄັ້ງນີ້ ທາງອົງການຈັດຕັ້ງບ້ານ ແລະ ປະຊາຊົນພາຍໃນບ້ານໂພນບົກ ແມ່ນໄດ້ພ້ອມພຽງຮຽງໜ້າ ແລະ ສາມັກຄີກັນເປັນຈິດໜຶ່ງໃຈດຽວ, ປະກອບສ່ວນຊ່ວຍເຫຼືອຕາມເຫື່ອແຮງ, ເປັນຕົ້ນ ໄດ້ຈັດກຳລັງຊາວໜຸ່ມແມ່ຍິງເຂົ້າຊ່ວຍໃນວຽກງານຕ່າງໆຂອງບ້ານ, ພ້ອມທັງຈັດສັນປ້ອງກັນເວນຍາມ ເພື່ອຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍພາຍໃນງານ. ຈາກນັ້ນຫຼາຍພາກສ່ວນກໍໄດ້ມີການປະກອບສ່ວນພາຍໃນງານ, ກໍຄືປະກອບສ່ວນເຂົ້າໃນການສ້າງສາວັດວາອາຮາມໃນໄລຍະຜ່ານມາ ກໍຄືປັດຈຸບັນ.